ໂອ້ຍ ເອີຍ ກໍຕັ້ງໃຈຟັງແທ້ເດ ເນາະ. ເພິ່ນກໍຕັ້ງໃຈຟັງນະ. ເປັນເສືອ ເປັນສັດ ກໍສາມາດເຮັດບຸນໄດ້ເດີ ແຕ່ວ່າບໍ່ສາມາດບັນລຸນິບພານໄດ້. ທີ່ເຮົາມາເກີດເປັນເສືອ ຍ້ອນເປັນເວນເປັນກຳ. ເຮົາມາເກີດເປັນສັດເດລະສານ ຍ້ອນເປັນເວນເປັນກຳ ເບິດຈາກຊາດນີ້ແລ້ວ ແລະເຮົາເຮັດເອົາບຸນນະ. ເປັນເສືອກະເຮັດບຸນເຮັດກຸສົນໄດ້. ເມື່ອເພິ່ນເຮັດບຸນເຮັດກຸສົນກະອະນຸໂມທະນາສາທຸບຸນນຳເພິ່ນ. ເອົາໄມ້ຂ້ຽວບໍ່? ມີແຕ່ໂຕໃຫຍ່ໆ ໄປເຫັນໃນປ່າຢູ່ເນາະ. ຈັກຊິແລ່ນໄປທາງໃດ? ຄັນແມ່ນໄປທຸດົງນີ້ ໂອ້ຍ ພໍແຮງເລີຍເນາະ. ຢ່າເວົ້າໃສ່ລະ. ຄັນແມ່ນໄປທຸດົງໄປພໍ້ຫຍັງຊີ້ ໄດ້ຍິນແຕ່ຕຳນານພໍ່ແມ່ຄູບາອາຈານທຸດົງນີ້ແຫຼະ ວ່າໄປພໍ້ເສືອ ເພິ່ນວ່າສ່ຳກັບງົວລຸ້ນ ສ່ຳກັບ ມາໃຫ້ລູບຫົວນະ. ດຽວມັນຍື່ນມືມາ. ໂອ້ ໃຫ້ລູບຫົວນະ. ເສືອສາມໂຕສີກາເອົາມາປ່ອຍ ຈົວນ້ອຍເຫັນແລ້ວພັດຮັກແພງ. ເອີຍ ຍ່າຄູເຖົ້າຮ້ອງສຽງພັດວ່າ ໃຫ້ຮີບເອົາມີດພ້າມາຟັນຂ້າຢ່າສຸເຂຍ. ແຮັບເດ້. ໂອ້ ແມ່ນເດ້ນະ ສອນ.